ຢືນຢູ່ຕໍ່ໜ້າທຸງໄຊປະຫວັດສາດຂອງພັກປະຊາຊົນປະຕິວັດລາວ, ຄະນະບໍລິຫານງານສະໄໝທີ 12 ຈະເຊີດຊູມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບການເມືອງໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດ, ບັນດາເຜົ່າ, ຕັ້ງໜ້າສູ້ຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ບັນລຸຜົນສຳເລັດຢ່າງຈົບງາມ. ຄະນະປະທານທີ່ນັບຖື, ບັນດາຜູ້ແທນກອງປະຊຸມໃຫຍ່, ແຂກທີ່ມີກຽດ, ກອງປະຊຸມໃຫຍ່ຂອງພັກເຮົາໄດ້ເລືອກຕັ້ງເອົາຄະນະບໍລິຫານງານສູນກາງພັກສະໄໝທີ 12 ແລະ ກອງປະຊຸມຄັ້ງນີ້ ຄັ້ງປະຖົມມະເລີກຂອງຄະນະບໍລິຫານງານສູນກາງພັກ ຫາກໍສຳເລັດລົງໃນຕອນເຊົ້າຂອງມື້ນີ້ ເຊິ່ງໄດ້ເລືອກຕັ້ງກຳມະການກົມການເມືອງສູນກາງພັກ, ຄະນະເລຂາທິການສູນກາງພັກ, ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ພ້ອມທັງເລືອກຕັ້ງຄະນະກວດກາສູນກາງພັກສະໄໝທີ 12 ເພື່ອເຮັດໜ້າທີ່ໃນການສືບຕໍ່ນຳພາຊີ້ນຳຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງການເມືອງທີ່ກອງປະຊຸມໃຫຍ່ຄັ້ງທີ 12 ວາງອອກ. ໃນຖານະເລຂາທິການໃຫຍ່, ຂ້າພະເຈົ້າຂໍຕາງໜ້າໃຫ້ຄະນະບໍລິຫານງານສູນກາງພັກສະໄໝທີ 12 ສະແດງຄວາມຂອບໃຈເປັນຢ່າງສູງ ມາຍັງຜູ້ແທນກອງປະຊຸມໃຫຍ່ຂອງພັກຄັ້ງທີ 12 ເຊິ່ງເປັນຕົວແທນຂອງທົ່ວພັກ ທີ່ໄດ້ໃຫ້ຄວາມເຊື່ອໝັ້ນໄວ້ວາງໃຈເລືອກຕັ້ງເອົາພວກຂ້າພະເຈົ້າ ເປັນຄະນະບໍລິຫານງານສູນກາງພັກຊຸດໃໝ່. ໃນນັ້ນໄດ້ເລືອກຕັ້ງໃຫ້ຂ້າພະເຈົ້າໄດ້ສືບຕໍ່ດຳລົງຕຳແໜ່ງເລຂາທິການໃຫຍ່ຄະນະບໍລິຫານງານສູນກາງພັກອີກສະໄໝໜຶ່ງ. ຂ້າພະເຈົ້າພ້ອມຄະນະນຳຂອງພັກຊຸດໃໝ່ ຂໍຮັບເອົາການມອບໝາຍຄວາມຮັບຜິດຊອບການເມືອງອັນສູງສົ່ງ ແລະ ໜ້າທີ່ອັນມີກຽດສະຫງ່ານີ້ ເພື່ອສືບຕໍ່ພາລະກຳປະຫວັດສາດອັນໃຫຍ່ຫຼວງ, ຮອບດ້ານ, ໜັກໜ່ວງ ແລະ ຍາວນານຂອງພັກ ທີ່ໄດ້ກຳນົດໄວ້ໃນໂຄງການການເມືອງສະບັບທີ 3 ໂດຍສະເພາະໃນການປະຕິບັດບັນດາຈຸດໝາຍທີ່ວາງອອກໃນສະໄໝທີ 12 5 ປີຕໍ່ໜ້າ. ບັນດາສະຫາຍທີ່ນັບຖື ແລະ ຮັກແພງ, ໃນໂອກາດອັນສະຫງ່າລາສີສຸດທີ່ມີຄວາມໝາຍສຳຄັນນີ້ ແລະ ຢືນຢູ່ຕໍ່ໜ້າທຸງໄຊປະຫວັດສາດຂອງພັກປະຊາຊົນປະຕິວັດລາວ, ຄະນະບໍລິຫານງານສະໄໝທີ 12 ຈະເຊີດຊູມານະຈິດປະຕິວັດ, ຍົກສູງຄວາມຮັບຜິດຊອບການເມືອງໃຫ້ສູງກວ່າເວລາໃດໝົດ, ເພື່ອຮ່ວມກັບທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນທັງຊາດ, ບັນດາເຜົ່າ, ຕັ້ງໜ້າສູ້ຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງນີ້ ໃຫ້ບັນລຸຜົນສຳເລັດຢ່າງຈົບງາມ. ຂ້າພະເຈົ້າຂໍຮຽກຮ້ອງມາຍັງສະມາຊິກພັກ, ພະນັກງານ ແລະ ປະຊາຊົນລາວບັນດາເຜົ່າ ຈົ່ງໃຫ້ການສະໜັບສະໜູນ ອຸ້ມຊູຊ່ວຍເຫຼືອຄະນະບໍລິຫານງານສູນກາງພັກສະໄໝທີ 12 ເພື່ອປະຕິບັດໜ້າທີ່ຂອງຕົນທີ່ຖືກມອບໝາຍໃຫ້ມີຜົນສຳເລັດ ເພື່ອການພັດທະນາປະເທດຊາດຂອງເຮົາໃຫ້ຈະເລີນກ້າວໜ້າຢ່າງບໍ່ຢຸດຢັ້ງ. ຂໍຂອບໃຈ.